ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງນະຄອນຫຼວງວຽງຈັນພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາເບິ່ງບັນຍາກາດການເດີນທາງອອກຈາກນະຄອນຫຼວງວຽງຈັນໄປທີ່ວັງວຽງ. ດຽວອຸ່ນໃຈຈະເຂົ້າທາງດ່ວນເນາະ, ອອກຈາກນີ້ໄປຫາວັງວຽງ. ລອງໄປເບິ່ງນຳກັນວ່າເປັນຈັ່ງໃດລະ. ກະບໍ່ໄດ້ຜ່ານທາງດ່ວນມາຫຼາຍປີພໍສົມຄວນພີ່ນ້ອງ. ດຽວນີ້ຄ່າຜ່ານເປັນແນວໃດແລ້ວເນາະ, ກະລອງໄປເບິ່ງບັນຍາກາດນຳກັນ. ມື້ນີ້ຢູ່ທີ່ນະຄອນຫຼວງວຽງຈັນກະຖືວ່າຮ້ອນອົບເອົ້າ, ແຕ່ວ່າແດດບໍ່ແຮງພີ່ນ້ອງ, ເປັນຟ້າມືດໆມົວໆ ເຫງົາໆໜ້ອຍໜຶ່ງເນາະ ທ້ອງຟ້າ. ບໍ່ແນ່ໃຈວ່າຈັກໜ້ອຍນີ້ໜ້າຈະມີຝົນບໍ່. ຊ່ວງນີ້ກໍໜ້າຈະເປັນຊ່ວງເລີກວຽກເລີກງານ ຊ່ວງຕອນບ່າຍ, ບໍ່ແມ່ນເລີກວຽກເລີກງານເນາະ, ພັກທ່ຽງ ກິນເຂົ້າທ່ຽງບໍ. ລົດຄືວ່າຫຼາຍໜ້ອຍໜຶ່ງພີ່ນ້ອງ. ກ່ອນຊິອອກໃຈກາງນະຄອນຫຼວງໄດ້ນີ້ກໍບໍ່ແມ່ນງ່າຍເນາະ. ໄຟແດງກະຫຼາຍ ລົດກະຫຼາຍພີ່ນ້ອງ. ເຂດນີ້ກໍຄືເຂດສະໜາມບິນວັດໄຕ, ສະໜາມບິນສາກົນວັດໄຕ, ກະລ້ຽວເຂົ້າໄປທາງຂວາຢູ່ທາງໜ້ານີ້. ກະຖືວ່າມື້ນີ້ລົດນີ້ຖືວ່າແໜ້ນພໍສົມຄວນເນາະ ຢູ່ຖະໜົນຫົນທາງໃຈກາງນະຄອນຫຼວງວຽງຈັນພີ່ນ້ອງ. ພໍດີມາຮອດເຂດສາມແຍກ ສີ່ແຍກ, ຮອດເຂດສີ່ແຍກເຂົ້າທາງດ່ວນ, ຝົນງາບລົງມາແຮງໆ ສົມກັບຟ້າມືດເນາະ. ເຂົ້າທາງດ່ວນພີ່ນ້ອງ, ທາງດ່ວນລາວຈີນ. ກະບໍ່ໄດ້ມາດົນພໍສົມຄວນລະ ໃຊ້ທາງດ່ວນນະຄອນຫຼວງວຽງຈັນໄປຫາວັງວຽງ. ລອງໄປເບິ່ງສະພາບ ແລະ ບັນຍາກາດນຳກັນ. ຝົນຕົກແຮງເຕີບ. ສະຖານີເກັບເງິນຢູ່ທາງໜ້ານີ້ເລີຍ. ຝົນຕົກແຮງໆ. ມາເບິ່ງວ່າໄລຍະທາງ 100 ກິໂລແມັດໄປໜ້ອຍດຽວພີ່ນ້ອງ, ຍັງສະພາບດີຄືເກົ່າບໍ່? ທາງດ່ວນເກັບເງິນກໍໜ້າຈະດີຫັ້ນລະເນາະ. ແຕ່ວ່າຢາກຮູ້ວ່າຕອນນີ້ລາຄາໃຊ້ບໍລິການເທົ່າໃດແລ້ວ? ໂອເຄ. ທາງດ່ວນສາຍນີ້ລົດນ້ອຍແລ່ນສູງສຸດໄດ້ຢູ່ 120 ກິໂລແມັດຕໍ່ຊົ່ວໂມງ. ໄປ ບາດນີ້ພີ່ນ້ອງ ເຂົ້າທາງດ່ວນເປັນທີ່ຮຽບຮ້ອຍ, ແຕ່ວ່າຝົນກະຍັງຕົກແຮງຢູ່. ຢູ່ວັງວຽງພຸ້ນໜ້າຈະບໍ່ຕົກ ເພາະວ່າທາງໜ້າພຸ້ນຍັງເຫັນແຈ້ງໆຢູ່. ມາຮອດເຂດນີ້ກະຄືກາຍທາງຮ່ອມເຂົ້າບ້ານບົວມາໜ້ອຍໜຶ່ງ. ຟ້າກະຍັງມືດຢູ່ ແຕ່ວ່າຝົນນີ້ເຊົາຫຼາຍເຕີບແລ້ວເນາະ, ກະຖືວ່າບໍ່ຕົກແຮງປານໃດ, ຕົກຍ່ອຍໆ ແຕ່ທາງຊ້າຍມືຍັງມືດຍັງມົວຢູ່. ກະສະພາບຖະໜົນຫົນທາງກະຄືເກົ່າຫັ້ນລະພີ່ນ້ອງເອີຍ, ທາງດ່ວນເນາະ ເຮົາຕ້ອງໄດ້ຈ່າຍເງິນ ເຮົາຕ້ອງໄດ້ເສຍເງິນ, ສະນັ້ນເພິ່ນກໍຈະປົວແປງສ້ອມຕະຫຼອດ ຖ້າຫາກວ່າມີບ່ອນເປບ່ອນເພກໍໄດ້. ບາງຄົນຈະສົງໄສວ່າຊ່ອງໃດຂັບຊ້າຂັບໄວ, ກໍຄືຕາມນີ້ເລີຍ ທາງໜ້ານີ້ຢູ່ປ້າຍເນາະ. ຄັນຖ້າຂັບໄວກໍເຂົ້າຊ່ອງແນບຊ້າຍມືເລີຍພີ່ນ້ອງ. ຂັບຊ້າປົກກະຕິທຳມະດາກໍຄືຊ່ອງອຸ່ນໃຈຂັບດຽວນີ້. ແລ້ວຊ່ອງຂວາມືນີ້ກໍເວລາສຸກເສີນເນາະ ຈອດສຸກເສີນ ຈອດຢູ່ທາງຂວາເລີຍເນາະ. ບາງຄົນອາດຈະສົງໄສວ່າຊ່ອງຊ້າຊ່ອງໄວມັນຊ່ອງໃດຫັ້ນນະ. ຝົນເລີ່ມມາແຮງຕື່ມລະພີ່ນ້ອງ. ໄປເລື້ອຍໆເນາະ ຕອນນີ້ກໍຍັງບໍ່ໄດ້ເຄິ່ງທາງເທື່ອ ລະຫວ່າງນະຄອນຫຼວງວຽງຈັນກັບວັງວຽງພີ່ນ້ອງ. ຕອນນີ້ເລີ່ມມີແດດອອກມາແລ້ວພີ່ນ້ອງ ແຕ່ວ່າຝົນກໍຍັງຍ້ອຍໆ ແບບຄ່ອຍໆຢູ່. ມີແດດແລ້ວເນາະ ກໍຄືຮອດເຂດໂພນໂຮງ. ຕອນນີ້ຈະມີຊ່ອງທາງອອກເຂົ້າໄປເມືອງໂພນໂຮງ. ຖ້າຫາກທ່ານໃດບໍ່ຢາກຈ່າຍຄ່າທາງດ່ວນເຕັມຈາກນະຄອນຫຼວງວຽງຈັນໄປຫາວັງວຽງ ກໍສາມາດຂີ່ໄປຕາມເສັ້ນທາງເລກທີ 13 ແລ້ວກໍມາເຂົ້າທາງດ່ວນຢູ່ໂພນໂຮງ. ເພາະວ່າເສັ້ນທາງເລກທີ 13 ອອກຈາກນະຄອນຫຼວງວຽງຈັນມາຫາໂພນໂຮງ ເປັນທາງຄອນກຣີດດີໆ ແລ້ວກໍສາມາດມາເຂົ້າຢູ່ນີ້ໄດ້ ເພາະວ່າອອກຈາກໂພນໂຮງໄປວັງວຽງຕາມເສັ້ນທາງເລກທີ 13 ບໍ່ຢາກດີເນາະ. ສະນັ້ນຄັນຖ້າໃຊ້ແບບນັ້ນກໍເສຍເຄິ່ງຄ່າປະມານນີ້ແຫຼະ. ກໍຄືອອກຈາກນີ້ໄປກໍຍັງໜ້າຈະປະມານເຄິ່ງທາງເບາະພີ່ນ້ອງ ໂພນໂຮງໄປວັງວຽງ. ຝົນນີ້ກໍຖືວ່າຢາກໝົດລະເນາະ. ຕອນນີ້ແດດອອກມາແລ້ວ ສອງຂ້າງທາງນີ້ຖືວ່າຂຽວ ຕົ້ນໄມ້ໃບຫຍ້າຕ່າງໆຂຽວງາມ ແລ້ວກໍຕົ້ນດອກໄມ້ຢູ່ກາງທາງເນາະ ທາງແບ່ງລະຫວ່າງເລນຟາກນັ້ນກັບເລນຟາກນີ້ ກໍເລີ່ມຂຽວງາມສູງພໍສົມຄວນ. ກໍຈະໄດ້ວິວເດ້ບັດນີ້ພີ່ນ້ອງ ໄດ້ວິວເດ້ເນາະ. ເມືອງໂພນໂຮງ ແລ້ວກະທາງໜ້າຕື່ມຈັກໜ້ອຍກໍຊິມີທາງແຍກອອກເຂົ້າໄປເຂດຫີນເຫີບ. ທາງໜ້ານີ້ກໍຄືອຸໂມງທາງດ່ວນລາວຈີນເນາະພີ່ນ້ອງ. ຄວາມຍາວຢູ່ 875 ແມັດເນາະ ທາງດ່ວນ. ກໍຖືວ່າອຸໂມງທາງດ່ວນສາຍນີ້ມີອຸໂມງແຕ່ຈຸດດຽວເນາະ ຢູ່ນີ້ກໍຄືເຂດພູພະ. ແວັບເຂົ້າໄປເລີຍ. ໂອ້ ຖືວ່າແຈ້ງ. ກ່ອນໜ້ານັ້ນເນາະ ມາແຕ່ລະເທື່ອນີ້ມືດປິກ ແຕ່ວ່າດຽວນີ້ເພິ່ນກະໃສ່ໄຟແຈ້ງສະຫວ່າງດີ. ກຳລັງຈະທະລຸອອກຟາກນັ້ນພີ່ນ້ອງ. ອຸໂມງ ຄັນຖ້າວ່າທາງດ່ວນຈາກວັງວຽງໄປຫາຫຼວງພະບາງນີ້ ອາດຈະມີອຸໂມງຫຼາຍ. ອັນນີ້ຈາກນະຄອນຫຼວງມາວັງວຽງ ພູບໍ່ຫຼາຍປານໃດ ກໍເລີຍວ່າບໍ່ມີອຸໂມງຫຼາຍ ມີແຕ່ຈຸດດຽວນີ້ພີ່ນ້ອງ. ເລີ່ມເຫັນພູເຫັນຜາແລ້ວພີ່ນ້ອງ. ຄັນເລີ່ມເຫັນພູເຫັນຜາແລ້ວກະໝາຍຄວາມວ່າບໍ່ໄກຈາກວັງວຽງແລ້ວ. ເອກະລັກຂອງວັງວຽງກໍຄືພູຜາຫີນປູນ. ຈັກໜ້ອຍກໍໜ້າຈະຮອດລະ. ມາພີ້ສະຫວັດແດດບັກແຮງໆ ພີ່ນ້ອງ. ແດດແຮງ ບໍ່ມີຝົນ. ແລ້ວທາງດ່ວນມື້ນີ້ກໍຖືວ່າງຽບສະຫງົບດີ ລົດບໍ່ຫຼາຍ ແລ່ນສະດວກສະບາຍ. ມາຮອດເຂດນີ້ຖືວ່າຄຽງຄູ່ກັບທາງລົດໄຟເນາະ ທາງດ່ວນ ທາງລົດໄຟກໍຢູ່ທາງຂວາມືນີ້. ເຂ ເຂດຫີນເຫີບເນາະພີ່ນ້ອງ. ເມືອງວັງວຽງຍັງ 32 ກິໂລແມັດອອກຈາກນີ້ໄປ. ວັງວຽງຍັງ 14 ກິໂລແມັດອອກຈາກນີ້ໄປ ແລ້ວກະອອກຈາກນີ້ໄປຫາຫຼວງພະບາງ 224 ກິໂລແມັດ. ເລີ່ມເຫັນພູເຫັນຜາແລ້ວພີ່ນ້ອງ. ກໍຄືຈຸດນີ້ເປັນພູທີ່ວ່າສູງ ເພິ່ນກໍເລີຍວ່າເຈາະຜ່ານພູໜ່ວຍນີ້ ທະລຸໄປອີກຟາກ ກໍຄືເຂົ້າເຂດເມືອງວັງວຽງ. ພູສູງສົມຄວນເນາະ ພູສູງຫຼາຍ ເພິ່ນກໍເລີຍວ່າເຈາະທະລຸເລີຍ ບໍ່ເຈາະເປັນອຸໂມງ. ໂອ້ ຖືວ່າເຂົ້າມາເຂດວັງວຽງນີ້ກໍເຫັນພູແບບນີ້ເລີຍພີ່ນ້ອງ ງາມໆເລີຍເນາະ. ຢ່າງໜ້ອຍດຽວກໍຮອດແລ້ວພີ່ນ້ອງເອີຍ. ຖືວ່າທ້ອງຟ້າເປີດຢູ່ ຝົນນີ້ໜ້າຈະຕົກຫວ່າງໜຶ່ງ ຊ່ວງເຮົາຢູ່ວຽງກໍໜ້າຈະຕົກພ້ອມກັນ ແຕ່ວ່າຕອນນີ້ບໍ່ມີຝົນ ແລ້ວກະແດດກໍບໍ່ມີແດດ ແຕ່ກໍບໍ່ມີຝົນ ໝາວຮົ່ມເຢັນ ຕື່ມໜ້ອຍດຽວ ຊິເຂົ້າເມືອງວັງວຽງລະພີ່ນ້ອງ. ກໍຢູ່ໃນເຂດເມືອງວັງວຽງຫັ້ນແຫຼະ ແຕ່ວ່າຍັງບໍ່ທັນຮອດເຂດຕົວເມືອງ ຍັງບໍ່ທັນອອກຈາກດ່ານເກັບເງິນເທື່ອ. ເຂົ້າມາວັງວຽງປຶບ ກໍຈະເຫັນແບບນີ້ລະ ລ້ຽວໄປທາງໃດກໍເປັນພູເປັນຜາ. ລະດູການນີ້ຖືວ່າງາມ. ເມືອງວັງວຽງຍັງ 1 ກິໂລແມັດ ກໍຖືວ່າມາຮອດນີ້ຕ້ອງໄດ້ຊະລໍຄວາມໄວ ເພາະວ່າທາງດ່ວນມາສິ້ນສຸດຢູ່ນີ້. ວັງວຽງຍັງ 500 ແມັດ ລ້ຽວເຂົ້າທາງຂວາເລີຍ. ຂົວນ້ຳຊອງ. ເປົ້າໝາຍກໍຈະຮອດບໍ່ເຕັນພຸ້ນເຕ ທາງດ່ວນນີ້ເນາະ ກໍມີບໍ່ເຕັນ ຫຼວງພະບາງ ວັງວຽງ. ລ້ຽວເຂົ້າໄປນີ້ເລີຍ. ມາມຸມນີ້ຈະໄດ້ງາມ ຈະໄດ້ມຸມຮູບງາມໆ ພີ່ນ້ອງ. ພໍດີຂຶ້ນມາກໍຈະໄດ້ງາມເລີຍແຫຼະ ຢູ່ຕໍ່ໜ້າດ່ານເກັບເງິນນີ້ເລີຍ ກໍຈະເຫັນວັງວຽງ ພ້ອມດ້ວຍພູຜາປ່າໄມ້ແບບເຕັມໆເລີຍ. ວັງວຽງ ກໍຖືວ່າຮອດແລ້ວພີ່ນ້ອງ. ໄປເບິ່ງວ່າຄ່າໃຊ້ທາງດ່ວນເນາະ ຫຼາຍປານໃດລະຕອນນີ້. ໂອ້ ລົດບັນທຸກຍຽດຍາວເລີຍ. 100,046 ຫວາ? ກະຖືວ່າຮອດວັງວຽງຢ່າງເປັນທາງການພີ່ນ້ອງເອີຍ. ຄ່າທາງດ່ວນໄລຍະທາງ ໄລ່ວ່າເປັນ 100 ກິໂລແມັດເນາະ, 100 ກິໂລແມັດໜ້ອຍດຽວພີ່ນ້ອງ 146,000 ກີບ ຄ່າທາງດ່ວນຈາກນະຄອນຫຼວງວຽງຈັນມາຫາວັງວຽງ ກະຖ້າຕີເປັນເງິນບາດກະປະມານ 215 ບາດ. ເຮົາໃຊ້ເວລາໄປກະຊົ່ວໂມງປາຍ ອອກຈາກໃຈກາງເມືອງມາແທ້ໆປະມານຊົ່ວໂມງ 40 ນາທີ ເພາະວ່າມາເສຍເວລາຢູ່ທີ່ເຂດໃຈກາງເມືອງນະຄອນຫຼວງວຽງຈັນ ເພາະວ່າມີໄຟແດງຫຼາຍ ແລ້ວກະລົດຕິດຫຼາຍພໍສົມຄວນ. ຄັນຖ້າມາທາງດ່ວນ ໄລ່ທາງດ່ວນກະງ່າຍໆພີ່ນ້ອງ ແລ່ນສະດວກສະບາຍ ແລ່ນລະຫວ່າງ 80 ຫາ 120 ໃນໄລຍະທາງ 100 ປາຍກິໂລກະບໍ່ໄດ້ໄກເນາະ. ສຳລັບມື້ນີ້ ອຸ່ນໃຈກະຊິພັກຢູ່ວັງວຽງພີ່ນ້ອງ ຈະພັກຢູ່ວັງວຽງນີ້ກ່ອນ ກ່ອນຈະກັບໄປຫຼວງພະບາງ. ຕອນນີ້ກໍຈະເຂົ້າໄປໃນເມືອງວັງວຽງ ກໍຈະຖ່າຍຜ່ານໆເມືອງວັງວຽງໄປໜ້ອຍໜຶ່ງເນາະ ກ່ອນຈະປິດຄລິບຢູ່ທີ່ນີ້. ອອກຈາກທາງດ່ວນມາປຶບ ກໍເລີ່ມເຫັນຂີ້ຝຸ່ນພີ່ນ້ອງເນາະ. ຄລິບຕໍ່ໄປ ອຸ່ນໃຈກໍໜ້າຈະເລາະຢູ່ເຂດນີ້ກ່ອນ ໄປເບິ່ງວ່າອຸ່ນໃຈຈະພາໄປໃສໄດ້ ເພາະວ່າວັງວຽງນີ້ກໍມາຫຼາຍເທື່ອຫຼາຍທີ່ແລ້ວພີ່ນ້ອງ ກໍໄດ້ຖ່າຍໄປຫຼາຍບ່ອນພໍສົມຄວນແລ້ວ. ແຕ່ວ່າສິ່ງສຳຄັນ ມີຄລິບຕໍ່ໄປ ຫຼັງຈາກນັ້ນອຸ່ນໃຈຈະເດີນທາງຈາກວັງວຽງໄປທີ່ຫຼວງພະບາງພີ່ນ້ອງ. ສະພາບຖະໜົນຫົນທາງເປັນຈັ່ງໃດລະ ອຸ່ນໃຈກໍບໍ່ໄດ້ໃຊ້ທາງ ໂດຍສະເພາະທາງພູເກົ້າຫຼັກເນາະ ດົນລະວ່າເປັນຈັ່ງໃດ. ໜ້າຈະເປັນຄລິບທີ່ສົນໃຈຢູ່ພີ່ນ້ອງ ເປັນຄລິບທີ່ໜ້າສົນໃຈເນາະ ລອງຖ້າຕິດຕາມກັນຕໍ່ໄປ ການເດີນທາງຈາກວັງວຽງໄປຫຼວງພະບາງ. ຕອນນີ້ກໍເຂົ້າມາເຂດໃນເມືອງວັງວຽງລະ ທາງກໍປ່ຽນໄປແລ້ວ ແຕ່ວ່າເຂດໃນເມືອງວັງວຽງຕອນນີ້ ຖະໜົນຫົນທາງ ເສັ້ນທາງຕ່າງໆ ຢູ່ເຂດໃນເມືອງເພິ່ນກໍປັບປ່ຽນສ້າງແປງໃໝ່ຫຼາຍບ່ອນຫຼາຍຈຸດ ຖືວ່າງາມພີ່ນ້ອງ ໂດຍສະເພາະເລີ່ມຈຸດນີ້ເລີຍເນາະ ທາງໜ້ານີ້ ຜ່ານຕົວເມືອງວັງວຽງໄປ ກໍຖືວ່າຟຸດບາດທາງຍ່າງສອງຂ້າງທາງກໍຖືວ່າສະອາດງາມຕາ ເປັນລະບົບລະບຽບ. ເສັ້ນທາງໃນເມືອງກໍມີຂີດແບ່ງສັນປັນສ່ວນຢ່າງຊັດເຈນເນາະ ກໍຖືວ່າພັດທະນາຂຶ້ນຢູ່ເຂດໃນເມືອງ ປ່ຽນແປງຫຼາຍພໍສົມຄວນ. ຕອນນີ້ກໍອຸ່ນໃຈເຂົ້າມາເຂດໃຈກາງເມືອງແທ້ໆຂອງວັງວຽງແລ້ວພີ່ນ້ອງ ກໍເລີ່ມເຫັນນັກທ່ອງທ່ຽວຜູ້ຄົນຫຼາຍຂຶ້ນ. ເມືອງທ່ອງທ່ຽວກໍຕ້ອງມີນັກທ່ອງທ່ຽວ ແຕ່ວ່າຊ່ວງນີ້ກໍຄືເປັນຊ່ວງເຂົ້າຝົນແດ່ເນາະ ລະດູການທ່ອງທ່ຽວກໍເລີ່ມງຽບເຫງົາລົງ. ຄັນຖ້າເປັນຊ່ວງລະດູການທ່ອງທ່ຽວແທ້ໆນີ້ ໂອ້ຍ ພີ່ນ້ອງ ບໍ່ວ່າຈະເປັນນັກທ່ອງທ່ຽວທັງພາຍໃນພາຍນອກ ຍ່າງເຕັມທາງເຂດນີ້ ແຕ່ວ່າຕອນນີ້ຮູ້ສຶກວ່າງຽບສະຫງົບພໍສົມຄວນ. ທາງເສັ້ນນີ້ໄປຊື່ໆ ກໍຄືໄປເຊື່ອມໃສ່ເສັ້ນທາງເລກທີ 13 ຢູ່ທາງໜ້າ ທີ່ວ່າຂຶ້ນໄປທາງຫຼວງພະບາງ. ໂອເຄ ພີ່ນ້ອງ ກໍຊິປະມານນີ້ເນາະ ການເດີນທາງຈາກນະຄອນຫຼວງວຽງຈັນມາທີ່ວັງວຽງ ກໍຊິປະມານນີ້. ຈັ່ງໃດກໍເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າຄົງຈະເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.